ສະບາຍດີທຸກຄົນ, ມື້ນີ້ຈະມາແນະນຳວິທີການເຂົ້າສັງກັດໃນແອັບຄາຊິເນາະ ວ່າມັນເຂົ້າຈັ່ງໃດ. ທຳອິດເຮົາກໍໂຫຼດແອັບມາເລີຍ, ແອັບມີຊື່ວ່າຄາຊິ, ດາວໂຫຼດຢູ່ໃນຮ້ານຄ້າ Play Store ຫຼືວ່າ App Store ເລີຍ. ຫຼັງຈາກໂຫຼດສຳເລັດແລ້ວ, ເຮົາກໍເຂົ້າມາທີ່ໜ້າແອັບເລີຍ. ໃຫ້ກົດອະນຸຍາດ. ໂຕນີ້ເຮົາສາມາດເຊື່ອມໂຕໃດກໍໄດ້ເດີ, ສາມໂຕໃນນີ້. ຫຼັງຈາກນັ້ນມັນຈະເຂົ້າມາສູ່ໜ້ານີ້. ໂຕນີ້ໃຫ້ເຮົາໃສ່ຮູບ ແລ້ວກໍເລືອກເພດ, ຖ້າເປັນຜູ້ຍິງກໍໃຫ້ໃສ່ເພດຍິງເດີ. ມາຕັ້ງຊື່ຫຼິ້ນ, ຊື່ຫຼິ້ນເຮົາສາມາດໃສ່ຊື່ຈັ່ງໃດກໍໄດ້ເດີ, ຊື່ສົມມຸດຂຶ້ນມາກໍໄດ້. ໂຕນີ້ຈະໃສ່ຊື່ເປັນຊື່ນ້ຳຄ້າງເນາະ. ຕໍ່ໄປເປັນອາຍຸ, ອາຍຸແມ່ນໃຫ້ໃສ່ 18 ປີຂຶ້ນໄປເດີ ຈຶ່ງຈະຜ່ານ. ສ່ວນໂຕນີ້ຈະເປັນຂັ້ນຕອນສຸດທ້າຍ, ລະຫັດສັງກັດ. ລະຫັດສັງກັດແມ່ນໃສ່ຕາມນີ້ເລີຍເດີ NQTHBK. ຫຼັງຈາກນັ້ນກົດຢືນຢັນ, ກົດຢືນຢັນກໍເປັນອັນວ່າສຳເລັດແລ້ວສຳລັບການເຂົ້າສັງກັດ. ແຕ່ວ່າສຳລັບຜູ້ໃດທີ່ວ່າໂຫຼດມາແລ້ວ ແຕ່ຍັງບໍ່ໄດ້ໃສ່ລະຫັດສັງກັດ, ຢາກເຂົ້າສັງກັດ ແມ່ນສາມາດເຂົ້າໄປທີ່ບ່ອນນີ້ເດີ, ແຊຄຳເຊີນ ແລ້ວຄັດລອກລະຫັດໂຕນີ້ສົ່ງມາທີ່ເບີ WhatsApp 76292929 ເລີຍ, ທາງເຮົາຈະເຊີນເຂົ້າສັງກັດ.